ອົງການກາແດງແຫ່ງຊາດລາວຊີ້ແຈງ ເປັນຫຍັງເລືອດທີ່ໄດ້ຈາກການບໍລິຈາກດ້ວຍນ້ຳໃຈ ແຕ່ເວລາມານຳໃຊ້ຈຶ່ງຕ້ອງເກັບຄ່າຊົດເຊີຍ? ວັນທີ 1 ພຶດສະພາ 2026 ອົງການກາແດງແຫ່ງຊາດລາວອອກຊີ້ແຈງກ່ຽວກັບເລືອດທີ່ໄດ້ຈາກການບໍລິຈາກດ້ວຍນ້ຳໃຈ ແຕ່ເວລາມານຳໃຊ້ຈຶ່ງຕ້ອງເກັບຄ່າຊົດເຊີຍວ່າ ໜຶ່ງ ເລືອດຟຣີ ແຕ່ຂະບວນການເຮັດໃຫ້ປອດໄພມີຕົ້ນທຶນສູງ. ເລືອດທີ່ທຸກທ່ານບໍລິຈາກໃຫ້ແມ່ນມາຈາກນ້ຳໃຈອັນບໍລິສຸດ ແລະ ບໍ່ມີມູນຄ່າໃດໆມາປຽບທຽບໄດ້. ແຕ່ເພື່ອຮັບປະກັນວ່າເລືອດຖົງນັ້ນຈະປອດໄພ 100% ຕໍ່ຜູ້ຮັບ, ເສັ້ນທາງຂອງເລືອດໜຶ່ງຖົງ ກ່ອນຈະເດີນທາງໄປເຖິງຄົນເຈັບ ຕ້ອງໄດ້ຜ່ານຫຼາຍຂະບວນການທາງເຕັກນິກການແພດທີ່ເຂັ້ມງວດຄື ການກວດວິເຄາະລະອຽດ, ຕ້ອງໃຊ້ນ້ຳຢາທີ່ຮັບປະກັນຄຸນນະພາບເພື່ອກວດໝວດເລືອດ ແລະ ກວດຊອກຫາເຊື້ອໄວຣັສຕ່າງໆ ເຊັ່ນ HIV, ໄວຣັສຕັບອັກເສບ B, C, ຊິຟີລິດ ແລະ ພະຍາດອື່ນໆ ເພື່ອບໍ່ໃຫ້ມີການຕິດຕໍ່ເຊື້ອໄປຫາຄົນເຈັບ. ອຸປະກອນມາດຕະຖານ, ຕ້ອງໃຊ້ຖົງເກັບຮັກສາເລືອດພິເສດ, ເຂັມ ແລະ ອຸປະກອນການແພດທີ່ໃຊ້ຄັ້ງດຽວແລ້ວຖິ້ມ ເພື່ອຄວາມສະອາດ ແລະ ປອດໄພສູງສຸດ. ສອງ ງົບປະມານຕົວຈິງກັບຄ່າຊົດເຊີຍທີ່ເກັບຈາກສັງຄົມ. ໃນຄວາມເປັນຈິງແລ້ວ, ຕົ້ນທຶນໃນການກວດວິເຄາະ ແລະ ຈັດຫາເລືອດໜຶ່ງຖົງ ມີມູນຄ່າສູງເຖິງ 600,000 ກີບ, ແຕ່ເພື່ອແບ່ງເບົາພາລະ ແລະ ຊ່ວຍເຫຼືອທຸກຄົນໃນສັງຄົມ, ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງທົ່ວປະເທດ ຈຶ່ງໄດ້ກຳນົດເກັບຄ່າຊົດເຊີຍພຽງແຕ່ 70,000 ກີບ ຕໍ່ເລືອດໜຶ່ງຖົງເທົ່ານັ້ນ. ສາມ ເງິນຊົດເຊີຍ 70,000 ກີບ ນຳໄປໃຊ້ເຮັດຫຍັງ? ເງິນຈຳນວນນີ້ບໍ່ແມ່ນການຂາຍເລືອດ, ແຕ່ຈະຖືກນຳເຂົ້າກອງທຶນໝູນວຽນ ເພື່ອນຳມາຊື້ອຸປະກອນການແພດ ແລະ ນ້ຳຢາກວດວິເຄາະສຳລັບຄົນຕໍ່ໆໄປ, ນຳໃຊ້ເຂົ້າໃນການປຸກລະດົມຈັດຫາເລືອດໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ. ພວກເຮົາສົ່ງຕໍ່ເລືອດໃຫ້ຄົນເຈັບດ້ວຍຈັນຍາບັນ, ແຕ່ຄ່າຊົດເຊີຍທີ່ເກັບນັ້ນ ແມ່ນເພື່ອຮັກສາຂະບວນການຊ່ວຍຊີວິດໃຫ້ດຳເນີນຕໍ່ໄປໄດ້ຢ່າງປອດໄພ ແລະ ຍືນຍົງ. ຂອບໃຈໃນທຸກໆຢົດເລືອດ ແລະ ນ້ຳໃຈອັນປະເສີດຂອງຜູ້ບໍລິຈາກເລືອດທຸກທ່ານ ທີ່ຮ່ວມກັນຊ່ວຍຊີວິດເພື່ອນມະນຸດ.